ສະບາຍດີ EP ນີ້ກໍເປັນ EP ທີ 5 ແລ້ວເນາະ ທີ່ເຮົາຈະມາພົບພໍ້ກັນອີກຄັ້ງ. EP ນີ້ຂ້ອຍຊິພາທຸກຄົນມາແກ້ໄຂຂໍ້ມູນ ແບບດຶງຂໍ້ມູນມາແກ້ໄຂ ເປັນຈັ່ງໃດມາເບິ່ງກັນ. ຖ້າເຮົາຕ້ອງການຢາກແກ້ໄຂຂໍ້ມູນຕົວນີ້ ຕົວນີ້ຂ້ອຍຊິແກ້ໄຂຊື່ເນາະ. ນີ້ເຂົ້າມານີ້ ຊິເປັນ Spider-Man ກົດເຊບ ປຶບ ນີ້ ມື້ນີ້ຂ້ອຍຊິພາທຸກຄົນມາແກ້ໄຂຊື່ແບບນີ້ແຫຼະ. ຊິເປັນຈັ່ງໃດ ເຮົາມາເບິ່ງຊອດໂຄດ ແລ້ວກໍຂຽນໂຄດໄປພ້ອມໆກັນເລີຍ. ກ່ອນອື່ນໃຫ້ທຸກຄົນໄປສະຕາດ XAMPP ກັບ Apache ຄືເກົ່າເນາະ. ຈາກນັ້ນກໍເຂົ້າມາທີ່ໂປຣແກມ Visual Studio Code ຂອງເຮົາ. ຫຼັງຈາກເຂົ້າມາແລ້ວ ໃຫ້ທຸກຄົນມາສ້າງໄຟລ໌ສອງໄຟລ໌ ໄຟລ໌ຊື່ວ່າ edit.php ແລ້ວກໍອີກອັນໜຶ່ງເປັນໄຟລ໌ edit_pc. ໄຟລ໌ຕົວນີ້ແມ່ນໄຟລ໌ທີ່ຈະເຮັດວຽກຢູ່ເບື້ອງຫຼັງຂອງໄຟລ໌ edit. ຕົວນີ້ເປັນໂຕພຽງສະແດງຢູ່ໜ້າເວັບ, ຕົວນີ້ເປັນໂຕທີ່ຈະເຮັດວຽກຢູ່ເບື້ອງຫຼັງເນາະ. ຈະເປັນຈັ່ງໃດ ເຮົາມາເລີ່ມຂຽນໂຄດກັນເລີຍ. ກ່ອນອື່ນເບິດ ເຮົາກໍເຂົ້າມາໜ້າ index ຂອງເຮົາ ແລ້ວກໍມາຂຽນໂຄດເພື່ອໃຫ້ມັນສະແດງ ID ຂອງຂໍ້ມູນຢູ່ໃນຖານຂອງເຮົາ ເວລາເຮົາຈ້ຳປະມານນີ້ ມັນຈະຂຶ້ນ ID ທີ 5 ID ທີ 6 ປະມານນີ້. ມາເບິ່ງກັນເລີຍວ່າເຮົາຊິຂຽນຈັ່ງໃດ. ເຮົາກໍມາເລີ່ມຂຽນໂຄດກັນເລີຍເນາະ. ກ່ອນອື່ນເບິດກໍເຮົາກໍມາຂຽນຢູ່ນີ້ ໃສ່ຊື່ວ່າ edit.php ແລ້ວກໍ my time st_id ຈາກນັ້ນກໍເທົ່າກັບເປີດຂອບເຂດ PHP ຂຶ້ນມາ ເພື່ອເຮົາຊິຂຽນພາສາ PHP ແຊກເຂົ້າໄປ echo ຕົວປ່ຽນ row ເທົ່າກັບວົງຂໍ single quote ແລ້ວກໍລະບຸ st_id ຈາກນັ້ນກົດເຊບ ເບິ່ງກັນ ຣີເຟຣຊບາດໜຶ່ງ ເມົາສ໌ຈີ້ໃສ່ ມັນກໍຈະຂຶ້ນບອກຢູ່ບ່ອນນີ້ເລີຍ ເຫັນບໍ່? ຂຶ້ນບອກຢູ່ຊ້າຍມືວ່າ ID ທີ 1 ID ທີ 2 ມາແກ້ໄຂກັນເລີຍ. ເຂົ້າໄປທີ່ໄຟລ໌ edit ຈາກນັ້ນກໍເປີດຂອບເຂດ PHP ຂຶ້ນມາ ເອີ້ນ require header .php ຈ້ຳຈຸດ ຈາກນັ້ນກໍຂຽນຄຳສັ່ງທີ່ເຮົາຈະໃຊ້ແກ້ໄຂ ຫຼືວ່າ edit ນັ້ນເອງ. ມາເບິ່ງກັນເລີຍ. ປະກາດຕົວປ່ຽນຕົວໜຶ່ງຂຶ້ນມາ ຊື່ວ່າ ID ເທົ່າກັບຄຳສັ່ງແກ້ໄຂ mysqli_real underscore ຕົວນີ້ແມ່ນຄຳສັ່ງແກ້ໄຂຂອງພາສາ PHP ເນາະ. ກັບປ່ຽນ con ຈຸດ ຕົວປ່ຽນ get ແລ້ວກໍລະບຸວ່າເຮົາຊິມັນແກ້ໄຂຕົວໃດ. ເຮົາກໍຊິເອົາ st_id ນີ້ຕົວຫຼັກແກ້ໄຂ ແລ້ວຕົວປ່ຽນ SQL ຂຶ້ນມາ ເທົ່າກັນກັບ select ດາວ from ຈາກຕາລາງທີ່ມີຊື່ວ່າ student ລະບຸ where st_id ກັບຕົວປ່ຽນ ID ຕົວນີ້ຈະເປັນຕົວປ່ຽນ RS ຫຼືວ່າ Result ເທົ່າກັນກັບ SQLI underscore query ປ່ຽນ con ຈຸດ ປ່ຽນ SQL ຈາກນັ້ນກໍສ້າງຕົວປ່ຽນ row ເພື່ອມາເກັບ row ເທົ່າກັບ MySQLi ເທົ່າກັບ ປ່ຽນ RS ເຮົາມາລອງ echo ເບິ່ງ echo ປ່ຽນ row ລະບຸຕຳແໜ່ງ st underscore id ແລ້ວກໍປິດຂອບເຂດ ຢ່າລືມປິດຂອບເຂດເດ້ save refresh ບາດໜຶ່ງ ຂຶ້ນແລ້ວ ຄລິກເຂົ້າມາ ນີ້ ເລກ 1 ເລກ 2 ນີ້ ສະແດງວ່າໄດ້ແລ້ວ ມີແຕ່ເຮົາໄປຂຽນໂຄດກັນເລີຍ ອອກແບບໜ້າເວັບໃຫ້ສວຍງາມ ແລ້ວກໍໄປຂຽນໂຄດຕໍ່ ລຸຍກັນເລີຍ Let's go. ໃຫ້ເຮົາອອກຈາກຂອບເຂດ PHP ແລ້ວກໍເປີດ div ຕົວໜຶ່ງຂຶ້ນມາ ເປີດມາແລ້ວ ເຮົາກໍມາໃສ່ ຂ້ອຍຊິໃສ່ class ຊື່ວ່າ class ໂອ້ຍ ລືມ ເອົາເປັນກັບ container container ໃສ່ຫົວຂໍ້ໜຶ່ງ ປຶບ edit student student ລົງແຖວມາ label ລືມສຽງເລີຍ label ມາ for name name tag input name ເທົ່າກັບ name ຈາກນັ້ນເຮົາກໍລະບຸໃຫ້ມັນ require value ເທົ່າກັບ ເປີດຂອບເຂດ PHP ຂຶ້ນມາ echo ຕົວປ່ຽນ row ແລ້ວກໍລະບຸ st underscore name ຢ່າລືມ class class ກັບ form control ເພື່ອໃຫ້ມັນຍືດ. Form control ແລ້ວກໍ copy ວາງ ວາງ ຈາກນັ້ນເຮົາກໍມາປ່ຽນ label ຂອງເຮົາ ມາແລ້ວ ຂ້ອຍຕ້ອງລືມປິດຂອບເຂດ PHP ຈາກນັ້ນເຮົາມາປ່ຽນຊື່ຕາມຖານຂໍ້ມູນຂອງເຮົາ last name last name ຕາມຖານຂໍ້ມູນ L ປ່ຽນຕາມນີ້ເລີຍ ອີເມວ ແມ່ນເບີໂທລະສັບ ໂຟນ ສ່ວນເມເຈີກັບເຊັດຊັນກັບພິກເຈີຫັ້ນ ມັນຈະບໍ່ຄືໝູ່ເນາະ ໂຟນ ຈາກນັ້ນເມື່ອເຮົາຂຽນແລ້ວ ເຮົາກໍມາເຮັດໂຕເມເຈີກັບເຊັດຊັນກັບໂຟໂຕ້ຂອງເຮົາຕໍ່ເນາະ ເລເບວ ເມເຈີ ເມເຈີ ຂຽນຖືກບໍ່ລະນີ້ ຄອນໂທຣ X ຄອນໂທຣ V ຈາກນັ້ນມາຂຽນເຊເລັກ ເນມ ເທົ່າກັບເມເຈີ ອອບຊັນ ລະບຸວາລູໜຶ່ງ ໂຕນີ້ຂ້ອຍເຄີຍອະທິບາຍແລ້ວຢູ່ທີ່ EP ທີ່ແລ້ວນີ້ ກໍຄືເຮົາຕ້ອງລະບຸໂຕນີ້ ໜຶ່ງແມ່ນມໍນິງ ສອງອັບເຕີ ປະມານນີ້ ຂຽນກັນເລີຍເຮົາ ເປີດແທັກ PHP ຂຶ້ນມາ ເຮົາຊິຂຽນພາສາ PHP ແຊກເຂົ້າໄປເລີຍ ແລ້ວກໍ if ຕົວປ່ຽນໂລ st ອັນເດີສະກໍ ເອີຍ ບໍ່ແມ່ນ ເມເຈີ ອັນເດີສະກໍ ID ເທົ່າກັບໜຶ່ງ ແລ້ວກໍໃສ່ເອັກໂຄ ເຊເລັກ ກໍຄືເລືອກ ເຊເລັກ ທຸກຂໍ້ ລືມທຸກຄັ້ງ ຂ້ອຍມັກລືມ ແລ້ວກໍລະບຸ ID ເມື່ອເຮົາຂຽນແລ້ວ ແລ້ວເຮົາກໍກັອບປີ້ ຄອນໂທຣ V ຄອນໂທຣ V ຈາກນັ້ນກໍມາປ່ຽນ ສອງ ສາມ ສອງ ສາມ ນີ້ກໍເປັນ IGB ນີ້ກໍເປັນອັງກິດ English ໂຕເຊັດຊັນກໍຄືກັນເນາະ ເຮົາກັອບປີ້ໄປເລີຍ ປຶບ ຄອນໂທຣ V ແລ້ວກໍມາປ່ຽນເຊັດຊັນ ເຊັດຊັນ ປ່ຽນໃຫ້ຄົບເດີທຸກຄົນເດີ ລະວັງເອີເຣີເດ້ ໂອ້ຍ ບໍ່ຄົບນະ ແລ້ວເຮົາກໍປ່ຽນເຊັດຊັນ ID ຈາກນັ້ນເຮົາກໍມາປ່ຽນຕົວນີ້ ນີ້ເປັນມໍນິງ ອັບເຕີນູນ ອີວິນິງ ອີວິນິງເນາະ. ເຮັດແລ້ວ ແລ້ວເຮົາກໍມານີ້ຕໍ່ເລີຍ ເຈີຕໍ່ ປຶບ ເມື່ອເຮົາຂຽນແລ້ວ ແລ້ວເຮົາກໍມາເຮັດແອັດເດຣສຕໍ່ ເຮົາກໍໄປກັອບຕົວນີ້ເຂົ້າມາຄືເກົ່າ ຄອນໂທຣ C ຄອນໂທຣ V ປຶບ ແລ້ວເຮົາປ່ຽນແອັດເດຣສ ປ່ຽນແອັດເດຣສ ໝົດໄປລະ. address ແລ້ວກໍມາປ່ຽນ st address ເອົາ ສະນັ້ນເຮົາກໍມາສືບຕໍ່ຮູບພາບຕໍ່ເລີຍ ພາບກໍຄືກັນເນາະ label photo photo input ອ້າວ ລືມ input type file page file name image ໃສ່ photo ຊະ ID ບໍ່ໃສ່ກໍໄດ້ ບໍ່ຈຳເປັນໃສ່ກໍໄດ້ ບໍ່ພິມກໍໄດ້ Ctrl S ມາລອງເບິ່ງກັນ. ໂອ້ຍ ດຽວ ລືມໃສ່ອັນນັ້ນ ໃສ່ຄາດ ດຽວໃສ່ຄາດກ່ອນເດີ. ປຶບ Ctrl C Ctrl V ວາງເລີຍ. ປຶບ ເອີ ບໍ່ແມ່ນ ຜິດອັນ ຜິດອັນ ຕົວນີ້ ຕົວນີ້ ປຶບ. ເຊບ ມາເບິ່ງກັນ ປຶບ ຣີເຟຣຊບາດໜຶ່ງ ກົດ T edit ປຶບ ນີ້ ມາແລ້ວ ໃນທີ່ສຸດກໍມາ ຊື່ Iron Man ນາມສະກຸນ Stark ອີເມວ ເບີໂທລະສັບ ສາຂາຮຽນ ສາມາດແກ້ໄຂໄດ້. ນີ້ມາແລ້ວ ໜ້າຕາກໍເປັນປະມານນີ້. ບາດນີ້ເຮົາມາຂຽນການເຮັດວຽກຂອງມັນ. ບາດນີ້ເຂົ້າມາທີ່ edit PC ຈາກນັ້ນເຮົາກໍມາເປີດຂອບເຂດ PHP ຕາມເຄີຍ ເອີ້ນ require ເຮົາຊິເອີ້ນເປັນໄຟລ໌ database ເນາະ DB ລືມ db.php ແລ້ວຈຸດ ຈາກນັ້ນກໍຂຽນ ປ່ຽນ ID ຄືເກົ່າ ຕົວເກົ່າຕົວເດີມ. ເຮົາໄປ copy ຢູ່ນີ້ມາກໍເລີຍກໍໄດ້ ຢູ່ໄຟລ໌ PC ຕົວນີ້ ກັອບມາເລີຍ Ctrl C Ctrl V ຕົວນີ້ຊິມີ ID ນຳ ຕົວນີ້ ສອງແຖວ ປ່ຽນ ID ເທົ່າກັບ ກັອບວາງຢ່າງດຽວຮະ V ປ່ຽນສີຕົວນີ້ ID ກວດສອບຄົບເສັດແລ້ວຫຼືບໍ່? ນີ້ມັນຖືກຕ້ອງແລ້ວກໍລົງມາ ປ່ຽນເອີ້ນມາຊື່ວ່າ size ເທົ່າກັບ ປ່ຽນ file ເປີດວົງ ຂໍຂຶ້ນມາ ໃສ່ຊື່ photo ຕັ້ງຈຸດ if ເງື່ອນໄຂມາແລ້ວ ຖ້າວ່າ size ໃຫຍ່ກວ່າສູນ ປຶບ ຈາກນັ້ນໄປກັອບພວກນີ້ມາເລີຍ ປຶບ Ctrl C Ctrl V move ຈາກນັ້ນເຮົາກໍໄປກັອບໂຕນີ້ມາ move upload ວາງລົງ. ຈາກນັ້ນ ອາດຈະປ່ຽນ SQL ຂຶ້ນມາ ເທົ່າກັບ update update student ຕາລາງ student ນັ້ນເອງ select ບໍ່ແມ່ນ select ເນາະ ຕົວນີ້ຕ້ອງເປັນ set ແກ້ໄຂ st underscore name ເທົ່າກັບ ປ່ຽນພວກນີ້ ກັອບມາເລີຍ ນີ້ ຈຸດ st underscore last name ເທົ່າກັບ last name ເຮັດນຳກັນເລີຍ ເຮັດໄປພ້ອມໆກັນເລີຍເດີ ຢ່າ error ເດ້ ເຮົາຊິ error ໄປພ້ອມໆກັນ. ຕໍ່ st underscore email ເທົ່າກັບ ຕົວປ່ຽນ email st underscore phone number ເທົ່າກັບ ຕົວປ່ຽນ phone st underscore ນີ້ເປັນ major major underscore id ເທົ່າກັບ ປ່ຽນ major ຈຸດ session underscore id ຕົວປ່ຽນ session st underscore address ເທົ່າກັນກັບ ຕົວປ່ຽນ address ສຸດທ້າຍແມ່ນ st underscore photo photo ເທົ່າກັບ ຕົວປ່ຽນ file name file underscore name e ລະບຸບ່ອນຕຳແໜ່ງ where set where st underscore id ເທົ່າກັບ ຕົວປ່ຽນ id ຈ້ຳຈຸດ ແຖວມາ else se copy ຈົນໃສ່ເລີຍ c query ຈາກນັ້ນເຮົາ echo ຕົວປ່ຽນ SQL ເຮົາລອງເບິ່ງ ຈຸດ save ເມື່ອເຮົາຂຽນໂຄດແລ້ວແລ້ວ ເຮົາກໍມາລອງ echo ກັນເລີຍເນາະ. ມາຢູ່ທີ່ໜ້າຫຼັກແລ້ວ ເຮົາກໍ refresh ບາດໜຶ່ງ ປຶບ edit Iron Man ໃສ່ເປັນ I am Iron Man ຊະເນາະ I am Iron Man save ປຶບ ນີ້ ໄດ້ແລ້ວແບບນີ້ນະ ສະແດງວ່າໂອເຄ. ເຮົາກໍມາລົບອອກ ຈາກນັ້ນເຮົາກໍມາໃສ່ຄຳສັ່ງ MySQL MySQL query query con ຕົວປ່ຽນ con ຈຸດກັບຕົວປ່ຽນ SQL ຈຸດລົງມາອີກເດືອນຕົວໜຶ່ງ ຕົວຄື major ລະບຸຕຳແໜ່ງ location ຢູ່ທີ່ index .php ນັ້ນຄືປິດຂອບເຂດ PHP ບາດນີ້ save ມາລອງກັນວ່າຈະໄດ້ຫຼືບໍ່. ປຶບ ແກ້ໄຂ Tony Stark ເນາະ ປຶບ ເປັນ I am Iron Man I am Iron Man save ປຶບ ສຳເລັດແລ້ວ. EP ນີ້ກໍຊິປະມານນີ້. Edit EP ຕໍ່ໄປກໍຄື EP ສຸດທ້າຍແລ້ວທີ່ເຮົາຊິມາຂຽນໂຄດນຳກັນ. EP ນີ້ຂໍກ່າວຄຳວ່າສະບາຍດີ.